ສະບາຍດີເນາະ, ມື້ນີ້ຈະມາສອນວິທີສະໝັກ ວິທີການສະເຕັກຄິງຫຼຽນໃນກະເປົາ TP Wallet ຫຼືວ່າໃນ Trust Wallet ກໍໄດ້ເນາະ. ຢ່າງແລກຕ້ອງມີກະເປົາ Trust Wallet ຫຼືວ່າ TP Wallet ກັບຫຼຽນ Polygon ເນາະ ຈຶ່ງຈະສາມາດສະເຕັກຄິງໄດ້ເນາະ. ຂັ້ນຕ່ຳແມ່ນ 5 Polygon ເນາະ, ແລ້ວແຕ່ຄວາມສະດວກທີ່ວ່າທຸກຄົນມີເນາະ, ສະເຕັກເທົ່າໃດກໍໄດ້. ຢ່າງແລກກໍໃຫ້ກັອບປີລິງທີ່ວ່າຂ້ອຍໄດ້ໂພສ ຫຼືວ່າໄດ້ແປະໄວ້ຢູ່ຄລິບເນາະ. ເມື່ອມີກະເປົາ ຫຼືວ່າມີທຸກຢ່າງແລ້ວ ໃຫ້ກັອບປີລິງເຂົ້າມາເນາະ, ກັອບປີລິງ ແລ້ວກະເຂົ້າມາທີ່ຄົ້ນພົບນີ້ ແລ້ວມາກົດນີ້ ປ້ອນຂໍ້ມູນນີ້ ແລ້ວກະເລືອກວາງເອົາເລີຍ, ປ້ອນອັດຕະໂນມັດກໍໄດ້ ວາງໄວ້ເລີຍ ແລ້ວກະກົດຄົ້ນຫາ. ກົດຄົ້ນຫາແລ້ວມັນຈະເດ້ງເຂົ້າມາໜ້ານີ້. ເມື່ອເດ້ງເຂົ້າມາໜ້ານີ້ແລ້ວ ມັນຈະໃຫ້ເຊື່ອມກະເປົາຢູ່ບ່ອນນີ້ ບ່ອນນີ້. ເຮົາລະຄລິກແລ້ວກະເຊື່ອມ ເຊື່ອມກະເປົາທີ່ວ່າເປັນຂອງ Polygon ເນາະ. ອັນນີ້ຈະເປັນຂໍ້ມູນທີ່ຂ້ອຍຝາກ, ຂ້ອຍຝາກຢູ່ 53 Polygon ຖອນມາແລ້ວ 14 Polygon. ອັນນີ້ຈຶ່ງຈະເປັນຈຳນວນຫຼຽນທີ່ສາມາດຖອນໄດ້ເນາະ. ທີ່ເຮົາຈະຖອນ ເຮົາກໍກົດບ່ອນນີ້ ຄືວ່າຢູ່ຄລິບແລກຫັ້ນແຫຼະ ມັນບໍ່ມີສຽງ. ສ່ວນວິທີຝາກກໍໃຫ້ເລື່ອນລົງມາລຸ່ມສຸດພີ້. ເຮົາກໍວາງຈຳນວນໃສ່ ສົມມຸດວ່າໃສ່ 10 ຊີ້ກໍ 10 ແລ້ວກໍເລື່ອນລົງມາ ແລ້ວກໍກົດສະເຕັກນາວ ກົດສະເຕັກນາວນີ້ ແລ້ວກໍຈະສຳເລັດເລີຍ ບໍ່ມີຫຍັງເກີດຂຶ້ນເນາະ ຈະສຳເລັດ. ຈະໄດ້ຈ່າຍຄ່າແກັສໜ້ອຍໜຶ່ງເນາະ ຈົ່ງໄວ້ຈ່າຍຄ່າແກັສໜ້ອຍໜຶ່ງ ປະມານ 0.03 Polygon ນີ້ແຫຼະ ຫຼືວ່າ 0.03 ນີ້ແຫຼະ. ສິ່ງທີ່ເຮົາຈະໄດ້ກໍຄືນີ້ ເຮົາຈະໄດ້ປັນຜົນຢູ່ທີ່ 4% ຕໍ່ມື້ເນາະ. ອັນນີ້ຈະເປັນສິ່ງທີ່ຂ້ອຍໄດ້ໝົດ ທັງໝົດເນາະ ນີ້. ກະວິທີສະໝັກກໍມີແຕ່ເທົ່ານີ້ ບໍ່ຫຍຸ້ງບໍ່ຍາກຫຼາຍເນາະ ພຽງແຕ່ມີກະເປົາ TP Wallet ຫຼືວ່າ Trust Wallet ແລ້ວກະມີຫຼຽນ Polygon ເທົ່ານັ້ນ ແລ້ວກະເຂົ້າມາວາງສະເຕັກຢູ່ນີ້ ມັນກໍຈະປັນຜົນໃຫ້ເຮົາທຸກໆມື້ເນາະ. ຕົວນີ້ກໍຈະເປັນຈຳນວນທີ່ຂ້ອຍຖອນໄດ້ເນາະ ນີ້ ຂ້ອຍຖອນມາແລ້ວນີ້ ໄລ່ເບິ່ງຕາມວັນທີໄດ້ເລີຍນີ້ ນີ້ ອັນນີ້ຈະເປັນຈຳນວນທີ່ຂ້ອຍຖອນ. ຄ່າທຳນຽມການຖອນມັນຈະໃຊ້ແຕ່ເທື່ອດຽວ ກາຍນັ້ນມັນຈະບໍ່ເກັບຄ່າທຳນຽມເລີຍ ເຫັນບໍ່ນີ້? ຂ້ອຍຖອນມານີ້ມັນຈະມີແຕ່ 00 ເລີຍ. ກະວິທີສະໝັກກໍມີແຕ່ເທົ່ານີ້ເນາະ ບໍ່ຫຍຸ້ງບໍ່ຍາກ. ໃຜສົນໃຈກໍກົດລິງສະໝັກ ຫຼືວ່າສາມາດທັກມາສອບຖາມໄດ້ເນາະ ຍິນດີໃຫ້ຄຳປຶກສາ. ຂອບໃຈເດີ.